ຄືເຫດການຄວາມຂັດແຍ່ງຊາຍແດນລະຫວ່າງລາວໄທ ທີ່ຜ່ານມາແລ້ວກວ່າສາມທົດສະວັດ, ເປັນການປະທະກັນດ້ວຍກຳລັງທະຫານຢ່າງຮຸນແຮງ, ເຮັດໃຫ້ທັງສອງຝ່າຍໄດ້ຮັບບາດເຈັບ ແລະ ເສຍຊີວິດເປັນຈຳນວນຫຼາຍ. ໂດຍປົມຄວາມຂັດແຍ່ງພິພາດໃນພື້ນທີ່ດັ່ງກ່າວນັ້ນ ແມ່ນເປັນຜົນສືບເນື່ອງມາເມື່ອ 100 ກວ່າປີທີ່ແລ້ວ ຈາກການທີ່ຝຣັ່ງເສດໄດ້ເຂົ້າມາຍຶດຄອງລາວຝັ່ງຊ້າຍເປັນອານານິຄົມໃນປີ 1893 ແລະ ໄດ້ລົງນາມສົນທິສັນຍາປັກປັນເຂດແດນກັບສະຫຍາມໃນວັນທີ 23 ມີນາ ປີ 1907 ໂດຍກຳນົດເອົາແມ່ນ້ຳເຫືອງເປັນເສັ້ນເຂດແດນໃນພື້ນທີ່ດັ່ງກ່າວ. ແຕ່ວ່າໃນເວລາຕໍ່ມາ, ທັງລາວ ແລະ ໄທໄດ້ຕີຄວາມໝາຍສົນທິສັນຍາດັ່ງກ່າວຕ່າງກັນອອກໄປ, ເນື່ອງຈາກແມ່ນ້ຳເຫືອງແມ່ນປະກອບມີສອງສາຍ, ໂດຍສາຍໜຶ່ງຄືແມ່ນ້ຳເຫືອງໃຫຍ່ ຫຼື ທີ່ຝັ່ງໄທເອີ້ນວ່າແມ່ນ້ຳເຫືອງປ່າມັນ, ມີຕົ້ນກຳເນີດທີ່ພູສອຍດາວ ຢູ່ລຳນ້ຳທາງທິດຕາເວັນຕົກ ແລະ ອີກສາຍໜຶ່ງຮຽກວ່າແມ່ນ້ຳເຫືອງງ່າ, ມີຕົ້ນກຳເນີດທີ່ພູມ້ຽງ ຢູ່ລຳນ້ຳທິດຕາເວັນອອກ. ບັນຫາເກີດຂຶ້ນເນື່ອງຈາກວ່າທາງການໄທໄດ້ຍຶດຖືເອົາແມ່ນ້ຳເຫືອງງ່າເປັນເສັ້ນຊາຍແດນ, ສ່ວນທາງການລາວຊ້ຳພັດຖືເອົາແມ່ນ້ຳເຫືອງໃຫຍ່ເປັນເສັ້ນຊາຍແດນ, ໂດຍບໍລິເວນພື້ນທີ່ລະຫວ່າງກາງຂອງແມ່ນ້ຳທັງສອງສາຍນີ້ ມີເນື້ອທີ່ເຖິງ 70 ກວ່າກິໂລຕາແມັດ ທີ່ທາງການໄທໄດ້ຈັດໃຫ້ປະຊາຊົນຊາວເຜົ່າມົ້ງເຂົ້າມາອາໄສໃນຊື່ບ້ານຮົ່ມເກົ້າ. ສຳລັບປະຊາຊົນທີ່ເຂົ້າມາອາໄສໃນບ້ານຮົ່ມເກົ້ານັ້ນ ມີປະມານ 100 ຄອບຄົວ, ມີພົນລະເມືອງ 680 ຄົນ, ເຊິ່ງມີກອງທັບພາກທີ 3 ຂອງໄທເຂົ້າມາກຳກັບເບິ່ງແຍງເພື່ອຄວາມໝັ້ນຄົງໃນພື້ນທີ່. ສ່ວນທາງການລາວກໍປັກໃຈເຊື່ອວ່າແມ່ນປະຊາຊົນຊາວເຜົ່າມົ້ງທີ່ເປັນຄົນລາວພັດຖິ່ນ ໂດຍໄດ້ຮັບການສະໜັບສະໜູນ ແລະ ປະກອບອາວຸດຢູ່ໄທ ເພື່ອໃຫ້ເຂົ້າມາຕັ້ງບ້ານເລິກໃນດິນແດນຝັ່ງລາວ. ເຊິ່ງກໍຕ້ອງຍອມຮັບນຳກັນວ່າ ບໍລິບົດສັງຄົມລາວໃນຕອນນັ້ນ ທີ່ປະເທດຊາດພວມໄດ້ຮັບການສະຖາປະນາ ແລະ ຢູ່ໃນໄລຍະຮຳບາດແຜສົງຄາມ, ຈຶ່ງຕ້ອງໄດ້ມີການປ້ອງກັນອິດທິກຳລັງປໍລະປັກທີ່ຈະຕ່າວຄືນມາໂຈມຕີ. ອີກທັງກ່ອນໜ້ານັ້ນ ຄືໃນປີ 1984 ທັງລາວ ແລະ ໄທກໍເຄີຍປະທະກັນທາງການທະຫານໃນພື້ນທີ່ແຂວງໄຊຍະບູລີເຊັ່ນດຽວກັນ, ດັ່ງທີ່ຮູ້ຈັກກັນດີໃນຊື່ເສິກສາມໝູ່ບ້ານ. ເຖິງແມ່ນວ່າເຫດການຄັ້ງນັ້ນຈະຈົບລົງດ້ວຍການເຈລະຈາຢຸດຍິງ, ແຕ່ກໍບໍ່ສາມາດສະຫຼຸບໄດ້ວ່າພື້ນທີ່ດັ່ງກ່າວເປັນຂອງຝ່າຍໃດ, ທັງຍັງເຮັດໃຫ້ຄວາມສຳພັນລະຫວ່າງສອງປະເທດລາວໄທຂຸ່ນມົວລົງໄປຕື່ມອີກ. ສຳລັບກໍລະນີເສິກຕາແສງນາບໍ່ນ້ອຍ ແມ່ນເກີດຂຶ້ນເມື່ອທາງການໄທໄດ້ອະນຸຍາດໃຫ້ບໍລິສັດເອເຊຍວິໄຊເຂົ້າມາລັກລອບຕັດໄມ້ໃນເຂດແດນທີ່ເປັນພື້ນທີ່ທັບຊ້ອນຂອງທັງສອງປະເທດເປັນຈຳນວນຫຼາຍແສນແມັດກ້ອນ. ເຊິ່ງທະຫານຝ່າຍລາວເຫັນວ່າຝ່າຍໄທໄດ້ລ່ວງລ້ຳເຂດແດນຂອງຕົນ. ໃນວັນທີ 31 ພຶດສະພາ ປີ 1987 ອ້າຍນ້ອງທະຫານລາວຈຶ່ງໄດ້ບຸກໂຈມຕີແຄ້ມຄົນງານຂອງບໍລິສັດຕັດໄມ້ຂອງໄທ, ເຮັດໃຫ້ມີຄົນງານເສຍຊີວິດໜຶ່ງຄົນ, ລົດແທັກເຕີເສຍຫາຍສາມຄັນ ແລະ ລົດຈິບເສຍຫາຍໜຶ່ງຄັນ ແລະ ກອງຮ້ອຍທະຫານພານ 3405 ຂອງໄທ ກໍໄດ້ຈັດກຳລັງເຂົ້າປ້ອງກັນ ແລະ ປະທະເຂົ້າກັບທະຫານລາວ, ເຮັດໃຫ້ເກີດການບາດເຈັບທັງສອງຝ່າຍ. ໃນເອກະສານຈາກກອງທັບປະຊາຊົນລາວ ໄດ້ແບ່ງພາບລວມຄວາມຂັດແຍ່ງດັ່ງກ່າວອອກເປັນສອງໄລຍະ ຄື ໄລຍະທີ 1 ນັບແຕ່ເດືອນສິງຫາຫາກາງເດືອນຕຸລາ ປີ 1987 ເອີ້ນວ່າໄລຍະເກາະຜິດຕາມແນວຊາຍແດນຂອງທັງສອງຝ່າຍ. ໄລຍະທີ 2 ນັບແຕ່ກາງເດືອນຕຸລາ ປີ 1987 ຫາທ້າຍເດືອນກຸມພາ ປີ 1988 ເປັນການເປີດບັ້ນຮົບໂຈມຕີຂະໜາດໃຫຍ່ເຂົ້າໃສ່ກັນ. ຈາກກໍລະນີການເກາະຜິດລຽບຕາມຊາຍແດນຂອງທັງສອງຝ່າຍ, ທີ່ຕ່າງຝ່າຍຕ່າງກໍຖືແຜນທີ່ຄົນລະສະບັບ ແລະ ກ່າວຫາອີກຝ່າຍວ່າລ່ວງລ້ຳເຂດແດນຂອງຕົນ, ແກ່ຍາວມາເປັນເວລາເຖິງ 3 ເດືອນ, ໂດຍຝ່າຍໄທໄດ້ໃຊ້ກຳລັງ 23 ກອງຮ້ອຍພັດຖິ່ນລາວ ເຄື່ອນໄຫວເຊື່ອມຍຶດຊາຍແດນ ແລະ ຕັດໄມ້. ໃນດ້ານຝ່າຍລາວໄດ້ໃຊ້ກຳລັງສອງກອງພັນນ້ອຍທ້ອງຖິ່ນ ຄືກອງພັນ 411 ແລະ ກອງພັນ 412 ແລະ ກຳລັງສ່ວນໜຶ່ງຈາກກອງພົນທີ 2 ເຄື່ອນໄຫວກໍ່ສ້າງຮາກຖານ ແລະ ຂັບໄລ່ຂະບວນການຕັດໄມ້, ທັງສົມທົບການລ່ອນຕີ, ສະກັດຕີ ແລະ ຈັ້ງທ່າ, ເຮັດໃຫ້ສາມາດເຂົ້າໄປຈັ້ງທ່າໃນຈຸດຍຸດທະສາດສຳຄັນ ຢ່າງຈຸດສູງ 1428, ຈຸດສູງ 1370, ຈຸດສູງ 1180 ແລະ ພູສູງຫຼາຍຈຸດຄື ພູວຽງ, ພູກົງເດີນ, ພູດົງ ແລະ ພູທຳນຽມ. ໃນການເປີດບັ້ນຮົບໃນໄລຍະທີ 2 ນັ້ນ, ຈາກເອກະສານສະຫຼຸບບັ້ນຮົບຢູ່ລາວຂອງກະຊວງປ້ອງກັນປະເທດ ທີ່ຈັດພິມໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ ໃນປີ 2019 ລະບຸວ່າໃນຕະຫຼອດໄລຍະ 5 ເດືອນຂອງການເປີດບັ້ນຮົບໂຈມຕີຂອງທະຫານໄທ, ອ້າຍນ້ອງທະຫານລາວໄດ້ຈັ້ງທ່າຕີຕ້ານການບຸກໂຈມຕີຂອງຝ່າຍໄທເຖິງ 155 ຄັ້ງ. ໃນນີ້ໄດ້ຍົກຕົວຢ່າງຫົກຄັ້ງພົ້ນເດັ່ນຄື ຄັ້ງທີໜຶ່ງ ນັບແຕ່ວັນທີ 15 ຫາ 17 ທັນວາ ປີ 1987 ເປັນເວລາ 3 ມື້ 3 ຄືນ, ຝ່າຍໄທໄດ້ເປີດບັນຮົບຟ້າລັ່ນ ໂດຍໃຊ້ກຳລັງ 15 ກອງພັນນ້ອຍ ແລະ 5 ກອງພັນປືນໃຫຍ່ ບຸກໂຈມຕີຂຶ້ນຈຸດສູງ 1428 ແລະ ຈຸດສູງ 1370 ໂດຍພາຍໃຕ້ການບັນຊາໂດຍກົງຂອງພົນໂທ ສິລິ ທິວະພັນ ແມ່ທັບພາກທີ 3 ຂອງໄທ. ທາງດ້ານຝ່າຍປະເທດລາວ ໄດ້ເພີ່ມທະວີເຂົ້າປັບປຸງສະໜາມຈັ້ງທ່າ, ໃຊ້ພາກສ່ວນໜຶ່ງຕີສຽບຂ້າງກອງກຳລັງໄທ ໄປພ້ອມກັບການຕໍ່ສູ້ທາງດ້ານການເມືອງ ແລະ ກົດໝາຍ. ຜ່ານການຕໍ່ສູ້ເປັນເວລາ 3 ມື້ 3 ຄືນ, ຝ່າຍທະຫານລາວໄດ້ຕີຕ້ານການບຸກໂຈມຕີຂອງຝ່າຍໄທເຖິງເຈັດຄັ້ງ ແລະ ຕ້ານການຕະລຸມບອນໄດ້ເກົ້າຄັ້ງ, ທັງສາມາດຮັກສາຈຸດສູງດັ່ງກ່າວໄດ້ ແລະ ສາມາດດັບສູນທະຫານຝ່າຍໄທໄດ້ 617 ຄົນ. ຄັ້ງທີສອງ ໃນວັນທີ 24 ຫາ 26 ທັນວາ ປີ 1987 ຝ່າຍໄທໄດ້ເປີດບັນຮົບສອຍດາວ 1 ໂດຍໃຊ້ກຳລັງ 26 ກອງພັນທະຫານລາວ ໄດ້ໃຊ້ເຮືອບິນ F-5 ຊ່ວຍໜູນທາງອາກາດ ເພື່ອຫວັງກອບກູ້ເອົາການປະລາໄຊໃນຄັ້ງກ່ອນຄືນມາ, ທັງຍັງປະກາດວ່າຈະຂຶ້ນໄປສະຫຼອງປີໃໝ່ສາກົນຢູ່ຈຸດສູງ 1428 ແລະ ຈຸດສູງ 1370 ເຊິ່ງຜູ້ບັນຊາການໂດຍກົງກໍຍັງແມ່ນພົນໂທ ສິລິ ທິວະພັນ ແມ່ທັບພາກທີ 3 ຂອງໄທ. ທາງດ້ານຝ່າຍປະເທດລາວ ດ້ວຍກຳລັງຄືເກົ່າ, ແຕ່ໄດ້ຮັບການປັບປຸງທາງດ້ານຈິດໃຈຂອງອ້າຍນ້ອງໃຫ້ມີຄວາມທໍລະຫົດອົດທົນ, ຫ້າວຫັນກຽມພ້ອມຮັບມື. ຜ່ານການສູ້ຮົບເປັນເວລາ 3 ມື້ 3 ຄືນ, ທະຫານຝ່າຍລາວກໍຍັງສາມາດຮັກສາຈຸດສູງໄວ້ໄດ້ຄືເກົ່າ ແລະ ດັບສູນທະຫານຝ່າຍໄທໄດ້ 543 ຄົນ. ຄັ້ງທີສາມ ໃນວັນທີ 6 ຫາວັນທີ 11 ມັງກອນ ປີ 1988 ລວມເປັນເວລາ 6 ວັນ, ໂດຍຝ່າຍໄທໄດ້ເປີດບັນຮົບສອຍດາວ 2 ໃຊ້ກຳລັງເຖິງ 44 ກອງພັນນ້ອຍທະຫານລາບ, ແຕ່ໄດ້ມີການປ່ຽນທິດໄປຕີເອົາຈຸດສູງ 1182 ແລະ ຕີສຽບຂ້າງຈຸດສູງ 1370 ເພື່ອມຸ່ງຕີເອົາຈຸດສູງ 1428. ທາງດ້ານຝ່າຍປະເທດລາວ ດ້ວຍກຳລັງຄືເກົ່າ, ແຕ່ໄດ້ປ່ຽນແທນທະຫານບາງນາຍທີ່ຖືກບາດເຈັບ. ໃນຕະຫຼອດໄລຍະເວລາ 6 ວັນ, ສາມາດຕີຕ້ານການບຸກໂຈມຕີຂອງຝ່າຍໄທເຖິງ 13 ຄັ້ງ ແລະ ຍັງສາມາດຮັກສາຈຸດສູງ 1182 ແລະ 1370 ໄວ້ໄດ້ຄືເກົ່າ. ໃນການຈັ້ງທ່າຄັ້ງນີ້ ສາມາດດັບສູນທະຫານໄທໄດ້ 583 ຄົນ, ຍິງເຮືອບິນ F-5 ຕົກໜຶ່ງລຳ, ເຮືອບິນເຮລິຄອບເຕີໜຶ່ງລຳ ແລະ ລຶບຊື່ກອງກະທິງແດງອອກຢ່າງຖາວອນ. ຄັ້ງທີສີ່ ໃນລະຫວ່າງວັນທີ 17 ຫາ 21 ມັງກອນ ປີ 1988, ບັນຮົບຄັ້ງນີ້ກິນເວລາ 5 ວັນ, ໂດຍຝ່າຍໄທໄດ້ເປີດບັນຮົບສອຍດາວ 3 ທັງເພີ່ມກຳລັງຂຶ້ນເປັນ 73 ກອງພັນ, ໂດຍຈຸດປະສົງກໍແມ່ນເພື່ອຍຶດເອົາທັງໝົດຈຸດສູງທີ່ຢູ່ທິດຕາເວັນຕົກຂອງນ້ຳເຫືອງງາ, ເຊັ່ນ ຈຸດສູງ 1428 ແລະ ຈຸດສູງ 1370 ເຊິ່ງມີຜູ້ບັນຊາການໂດຍກົງແມ່ນພົນເອກ ສະວະລິດ ຍົງໃຈຍຸດ. ທາງດ້ານຝ່າຍລາວ ໂດຍໄດ້ຮັບການຊ່ວຍໜູນຈາກກອງກຳລັງໄຟ, ໂດຍໄດ້ມີການຕີຕ້ານການບຸກໂຈມຕີຂອງຝ່າຍໄທ 14 ຄັ້ງ, ສາມາດດັບສູນທະຫານໄທໄດ້ 447 ຄົນ, ຍິງຍົນຕົກສອງລຳ ແລະ ກໍຍັງສາມາດຮັກສາຈຸດທີ່ຕັ້ງໄວ້ໄດ້ຄືເກົ່າ. ຄັ້ງທີຫ້າ ໃນລະຫວ່າງວັນທີ 1 ຫາວັນທີ 5 ກຸມພາ ປີ 1988 ໂດຍຝ່າຍໄທໄດ້ເປີດບັນຮົບລ້າງຜານ 1428/1 ໃຊ້ກຳລັງເຖິງ 74 ກອງພັນ, ມີຈຸດປະສົງແມ່ນຕີເອົາທັງໝົດຈຸດສູງທີ່ກຳລັງລາວຍຶດໄດ້, ທັງຍັງປະກາດວ່າຈະນຳເອົາຜົນສຳເລັດໄປຖວາຍເປັນຂອງຂວັນວັນເກີດໃຫ້ແກ່ກະສັດໄທ ເນື່ອງໃນໂອກາດຄົບຮອບ 60 ປີ. ທາງດ້ານຝ່າຍລາວ ດ້ວຍກຳລັງຄືເກົ່າ, ແຕ່ໄດ້ເພີ່ມທະວີກຳລັງແບກຫາບ ແລະ ລູກສອນໄຟຍິງເຮືອບິນ. ການຕໍ່ສູ້ກິນເວລາ 5 ວັນຄືນ, ຝ່າຍທະຫານລາວໄດ້ຕີຕ້ານການບຸກໂຈມຕີຂອງຝ່າຍທະຫານໄທເຖິງ 15 ຄັ້ງ, ສາມາດດັບສູນທະຫານໄທໄດ້ 445 ຄົນ, ຍິງເຮືອບິນຕົກເຈັດລຳ, ທັງຍັງສາມາດຮັກສາທີ່ຕັ້ງໄວ້ໄດ້ຄືເກົ່າ. ຄັ້ງທີຫົກ ໃນລະຫວ່າງວັນທີ 7 ຫາວັນທີ 12 ເດືອນກຸມພາ ປີ